ພີ່ນ້ອງເອີຍເນາະ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງນີ້? ນີ້ນ້ອງ ອັນນີ້ເອື້ອຍ. ເຈົ້າຈັກປີເກາະ? 16. 16. ໂດຍ. ນີ້ຈັກປີ? 15. 15. ໂດຍ. ທ້າຍປີຫົວປີເລີຍ. ມີຜູ້ຍິງຈັກຄົນ? ຜູ້ຍິງສີ່ຄົນ. ຜູ້ຍິງສີ່ຄົນ. ເດ້ ແມ່ນເນາະ ຜູ້ຍິງ. ອ້າວ ອີຫຍັງດຽວນີ້ເຮີ ຫູຫຍົງຫູຍອງແທ້ນີ້. ຜູ້ຍິງສີ່ຄົນ. ຜູ້ຊາຍຫົກບໍ່? ຜູ້ຊາຍສອງ. ຜູ້ຊາຍສອງ. ໂດຍ. ບໍ່ ຊ່ວງຍາມດຳນາພາກັນໄປດຳຮັບຈ້າງຢູ່ບໍ່? ໂດຍ. ໄປຕະຫຼອດນະນີ້ເນາະ. ໄປຕະຫຼອດ. ຕ້ອງໃຊ້ຄຳວ່າຮັບຈ້າງຮັບບາຍເນາະ. ແມ່ນ. ອາຊີບຫຼັກໆນີ້ກໍແມ່ນຫາຮັບຈ້າງຮັບບາຍໄປແບບນີ້ເນາະ. ໂດຍ. ເນາະ ອັນຂໍອະນຸຍາດຖາມນີ້ເນາະ ທາງນ້ອງເຄີຍຮ່ຳເຄີຍຮຽນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຂົ້າໂຮງຮຽນບໍ່? ເຈົ້າມີແນ່ນອນເນາະ. ບໍ່ຢາກມີ ຢາກໄປວຽງ. ຢາກໄປວຽງ. ໂດຍ. ອ້າວ ໄປວຽງກໍມີຄືກັນ. ຢາກໄປເຮັດວຽກບໍ່? ເຄີຍໄປບໍ່? ເຮັດວຽກອີກກໍຢາກເພິ່ນແຫຼະລະເວີນ. ຄືຢາກໄປຊັ້ນ? ເນາະ ເພິ່ນ ແບບຢາກໄປຫາເງິນ. ໄປຫາ ຕ້ອງໄປວຽງຢ່າງດຽວບໍ່ ຈັ່ງໄປ? ໂດຍ. ໝ່ອງອື່ນບໍ່ມີໝ່ອງເຮັດບໍ່ຊະ? ບໍ່. ບໍ່ມີ. ໂດຍ. ອີຫຼ້າກໍຢາກໄປບໍ່? ບໍ່ຢາກໄປ. ຢາກໄປ. ຢາກຢູ່ນຳແມ່ນະນີ້ເນາະ ຄືວ່າຢາກໄປຫາ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າພີ່ນ້ອງເນາະ. ພີ່ນ້ອງເນາະ ມື້ນີ້ກໍໄດ້ຂຶ້ນໄປຫາທາງນ້ອງເພິ່ນແລ້ວພີ່ນ້ອງເນາະ ກໍໄດ້ມອບ ທາງບໍ່ຈິດກໍໄດ້ແຈ້ງຂ່າວດີໄດ້ພີ່ນ້ອງເນາະ ມອບຄຳເນາະ ປ່ອຍໃຫ້ນ້ອງເພິ່ນຕິດທົ່ງຕິດໄຖເນາະພີ່ນ້ອງເນາະ. ແລ້ວກໍຊິຂຶ້ນໄປຫາທາງນ້ອງ ນ້ອງຫຍັງກໍພີ່ນ້ອງເນາະ ຢູ່ໜອງນາບໍ່ ແລ້ວກັບນ້ອງຫຍັງເນາະພີ່ນ້ອງເນາະ ໄກ່ທອງບໍ່ເນາະພີ່ນ້ອງເນາະ. ດຽວຊິຂຶ້ນໄປສຳພາດຖາມໄຖ່ເບິ່ງພີ່ນ້ອງເນາະ ວ່າຄອບຄົວທາງເພິ່ນເປັນມາຈັ່ງໃດຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ເດີພີ່ນ້ອງເດີເນາະ ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍເນາະ. ຕອນນີ້ກໍຝົນກໍຄືຊິຕົກນະພີ່ນ້ອງເນາະ ຄຶ້ມໆມາອີກແລ້ວພີ່ນ້ອງເນາະ. ບໍ່ຮູ້ວ່າຊິຫາທາງຢູ່ຈັກພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ດຽວເວົ້າຫຼາຍກັນຍືດຍາວເນາະ ດຽວຊິເຂົ້າໄປຫາທາງນ້ອງເພິ່ນເລີຍພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ. ນ້ອງໆເພິ່ນກ່ອນ ພີ່ນ້ອງເນາະ ຄ່ອຍຄ່ຳຍາມແລງແລ້ວເດ້ພີ່ນ້ອງເອີຍເນາະ. ໄປແລ້ວບໍ່ບາດ ນັ່ງຊິລຸສະຫຼາຍຢູ່ບາດນີ້. ສະບາຍດີ. ສະບາຍດີ ສະບາຍດີ. ຄຳວ່າສະບາຍດີນີ້ ພາສາທາງນີ້ນີ້ເອີ້ນວ່າຈັ່ງໃດເນາະ? ສະບາຍດີຄືກັນເນາະ. ສະບາຍດີຄືກັນ. ສະບາຍດີຄືກັນ ເນາະ. ວ່າຈິດນັ່ງຂ້າງໆນຳເພິ່ນເນາະ ວ່າຈິດ. ຮະ ນັ່ງບໍ່ໄດ້ ມັນເຕັມແລ້ວເດ້. ເຕັມບໍ່? ເຕັມແລ້ວ ເຕັມແລ້ວ. ກິນເຂົ້າກິນນ້ຳເລີຍ. ກິນແລ້ວ. ໄປຕັກແລ້ວບໍ່ນ້ຳມື້ນີ້? ຕັກແລ້ວ. ແນວນັ້ນແຫຼະ. ແມ່ນບໍ່? ເປັນອັນນັ້ນພີ່ນ້ອງເອີຍ. ເປັນຈັ່ງໃດ? ເປັນຜູ້ຍ່າຜູ້ຍິງ ນີ້ໃຫ້ວ່ານະ. ຕ້ອງດຸໝັ່ນ ເຈາະ ຕ້ອງດຸໝັ່ນເດີເນາະ. ເປັນແມ່ບ້ານສີ່ເຮືອນເນາະ. ໃຫຍ່ ໃຫຍ່ໄດ໋. ແມ່ນ ໃຫຍ່ນຳມື້ນັ້ນເນາະ. ບໍ່ຈິດຄືກອງຄືເຈາະແຖວນີ້ ໄດ້ແຕ່ສາມຄົນໜຶ່ງ. ພີ່ໄດ້ມາຢູ່ລຸ່ມພີ່ໄດ້ນະ. ໄດ້ແຫຼະ ນີ້ກໍໄດ້. ໄດ້ບໍ່? ໄດ້ແຫຼະ ໄດ້ແຫຼະ. ຢ້ານບັດຄຳນຳຫຼາຍໆ. ເພິ່ນຜູ້ນີ້ກໍເປັນນ້ອງຊາຍ. ໂດຍ. ທ້າວຫຍັງກໍນີ້? ພອນ. ທ້າວພອນ. ທ້າວພອນ. ໄກ່ທອງບໍ່? ໂດຍ. ໄກ່ທອງຫຼືໄກ່ທອງ? ໄກ່ບໍ່? ໄກ່ທອງ. ໄກ່ທອງຫັ້ນແຫຼະເນາະ. ພີ່ນ້ອງເອີຍ ນ້ອງນາງເນາະ. ໂດຍ. ນ້ອງນາງ ນ້ອງປຸຍ. ໂດຍ. ແຄ່ນີ້ຊິຈື່ຊື່ພີ່ນ້ອງເອີຍເນາະ. ທາງບ່າວນີ້ໄດ້ເບິ່ງຄລິບເນາະ ຄືວ່າເພິ່ນມາຊື້ທີ່ຊື້ທາງໃຫ້ນ້ອງລິນດາແມ່ນບໍ່? ໂດຍ. ແຕ່ວ່າເພິ່ນແທກນີ້ ເຮືອນເຈົ້ານີ້ຖືກນີ້ເນາະແມ່ນບໍ່? ໂດຍ. ຖືກເດ້ນີ້ພີ່ນ້ອງເອີຍເນາະ ຖືກອັນນ່າ ຕ້ອງໄດ້ຍ້າຍອອກແມ່ນບໍ່? ໂດຍ. ອໍ ນັ້ນແຫຼະ ພີ່ນ້ອງເອີຍເນາະ ຍ້າຍຊິໄປຢູ່ໃສນ້ອງນາງ? ບໍ່ ບໍ່ຮູ້. ໂດຍ. ມີແລ້ວບໍ່? ເຫັນຢູ່ບໍ່ທີ່ທາງ? ມີ. ມີບໍ່? ເພິ່ນຊິຂາຍເທົ່າໃດນະ? ບໍ່ຮູ້. ບໍ່ຮູ້. ຢູ່ໃສ ຢູ່ໃສ? ອັນນີ້ໃນທາງ. ທາງເລີຍ. ໂດຍ. ອໍ ຫຼັງຄາ ເພິ່ນໃຫ້ມ້າງນີ້ເນາະແມ່ນບໍ່? ໂດຍ. ແຕ່ວ່າກໍຄືວ່າພີ່ນ້ອງເອີຍເນາະ ຫາກໄດ້ຍິນຢູ່ ຄຳວ່າມີເງິນຈັ່ງພາກັນອອກໄປກໍໄດ້ເນາະ. ໂດຍ. ພາກັນອອກອັນນ່າ ຈາກອັນນ່າ ບ່ອນຈາກທີ່ກ່ອນກໍໄດ້ ວ່າຊັ້ນນະ ພີ່ນ້ອງເອີຍ. ບັດມີເງິນມີຄຳ ເພາະວ່າເຮືອນນີ້ນ້ອງຂໍເພິ່ນຢູ່ແມ່ນບໍ່? ໂດຍ. ຂໍເພິ່ນຢູ່ເດ້ນີ້ ຂໍອາໄສດິນເພິ່ນຢູ່ ຢູ່ແຕ່ເຫິງແລ້ວນີ້ ເຮືອນນີ້. ໂດຍ. ຢູ່ແຕ່ເຫິງແລ້ວ. ໂດຍ. ອໍ ຢູ່ແຕ່ເຫິງແລ້ວເນາະ ຢູ່ກ່ອນເຈົ້າເກີດບໍ່? ໂດຍ. ບໍ່ ເຮົາເກີດຢູ່ບ້ານໜອງແຄ. ຮະ? ເກີດຢູ່ບ້ານໜອງແຄ. ໜອງແຄ. ໂດຍ. ໂອ້ຍ ບ້ານໜອງແຄກໍມີ ເກີດຢູ່ພຸ້ນເບິດທຸກຄົນ. ໂດຍ. ຫາກໍໃຫຍ່ມາຈັກປີແລ້ວນີ້? 3 ປີ. 3 ປີແລ້ວ. ອໍ ໃຫຍ່ມາພີ້ 3 ປີ. ໂດຍ. ເດີ ພີ່ນ້ອງເອີຍເນາະ ຂໍເພິ່ນຢູ່ບໍ່ຫຼະນີ້ ຮະ ຫຼືວ່າຈັ່ງໃດນີ້? ບໍ່ຮູ້ບໍ່? ບໍ່ຮູ້. ບໍ່ຮູ້ນຳພໍ່ນຳແມ່ເນາະ. ໂດຍ. ສວນກ້ວຍນັ້ນເດ? ກ້ວຍເຂົາ. ຂອງເຂົາ. ໂດຍ. ໄຮ່ນາກໍບໍ່ມີເນາະ ແມ່ນບໍ່? ບໍ່ ບໍ່ມີ. ປັດຈຸບັນນີ້ມີເຂົ້າກິນຮອດສອບຢູ່ບໍ່? ໄດ້ເຂົ້າກິນແລ້ວ ເຂົາຊື້ໃຫ້. ເຂົາເຈົ້າຊື້ໃຫ້. ໂດຍ. ໃຜຊື້ໃຫ້? ບ່າວຫຼ້າ. ອ້າຍບ່າວຫຼ້າ. ບ່າວຫຼ້າບໍ່? ໂດຍ. ໂອ້ ດີແລ້ວ ດີແລ້ວ ຊັ້ນວ່າມີເຂົ້ານ້ຳຊ້ຳປາກິນແດ່ເນາະ. ແຕ່ກີ້ເດ້? ບໍ່ມີ. ບໍ່ມີບໍ່? ບໍ່. ແຕ່ກີ້ມັນຍາກເນາະ. ໂດຍ. ກິນເຂົ້າກິນນ້ຳແຕ່ລະເທື່ອນີ້ອຶດແມ່ນບໍ່? ໂດຍ. ຫາໜໍ່ໄມ້ ຫາໜໍ່ໄມ້ຢູ່ບໍ່ນ້ອງນາງ? ໂດຍ. ຄືຊຸມື້ນີ້ ສົມມຸດວ່າຜູ້ໃຫຍ່ເນາະ ສົມມຸດວ່າຜູ້ໃຫຍ່ເພິ່ນຍັງບໍ່ທັນເຂົ້າມາຊ່ອຍ ທາງນ້ອງໆເຮັດຫຍັງ ແຕ່ລະເທື່ອຍາມບໍ່ມີເຂົ້າກິນ? ຍາມບໍ່ມີເຂົ້າ ເປັນຫຍັງເອີຍ? ຫາໜໍ່ໄມ້. ໂດຍ. ກັບຂຸດຈິລໍ. ໂດຍ. ຫາມາແລ້ວ ທາງນ້ອງໆເຮັດແນວໃດ? ໄປຂາຍ. ຂາຍບໍ່? ໂດຍ. ເອົາເປັນຖົງບໍ່ ຄືເປັນມັດເປັນກຳໄປຂາຍ? ຂາຍເປັນຖົງ. ເປັນຖົງ ຖົງລະເທົ່າໃດເຂົາເຈົ້າຂາຍ? ຖົງລະ 10. ຖົງລະ 10 ພັນ. ໂດຍ. 30 ນຳແດ່. ໂດຍ. ເອົາເປັນກອງບໍ່? ເປັນກອງບໍ່ ຫຼືຂາຍເປັນຖົງ ເປັນກອງບໍ່? ຂາຍເປັນຖົງ. ມີມື້ບໍ່ໄດ້ຂາຍບໍ່? ບໍ່. ໄດ້ຂາຍຕະຫຼອດຢູ່. ໂດຍ. ໄປຂາຍຢູ່ພຸ້ນບໍ່ ຕະຫຼາດນີ້ບໍ່? ໂດຍ. ຊັ້ນບໍ່ໄດ້ ພີ່ນ້ອງເອີຍເນາະ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງນີ້? ນີ້ນ້ອງ ອັນນີ້ເອື້ອຍ. ເຈົ້າຈັກປີເກາະ? 16. 16. ໂດຍ. ນີ້ຈັກປີ? 15. 15. ໂດຍ. ທ້າຍປີຫົວປີເລີຍ. ມີຜູ້ຍິງຈັກຄົນ? ຜູ້ຍິງສີ່ຄົນ. ຜູ້ຍິງສີ່ຄົນ. ເດ້ ໂດຍ ແມ່ນເນາະ. ຜູ້ຍິງ ອ້າວ ອີຫຍັງເດນີ້ ເຮີ ຫູຫຍົງຫູຍອງແທ້ນີ້. ຜູ້ຍິງສີ່ຄົນ. ຜູ້ຊາຍຫົກບໍ່? ຜູ້ຊາຍສອງ. ຊາຍສອງ. ໂດຍ. ເນາະ ສູ້ໆແຫຼະເຮີ້ຍເນາະ. ຖືກຊ່ວງມັນບໍ່ມີແມງຈີລໍກັບໜໍ່ໄມ້ເດ້. ເອົ້າ ຊຸເຈົ້າຊິຫາຫຍັງ? ຫາຂຽດ. ຫາຂຽດ. ໂດຍ. ພຸ້ນໃດການຫາ. ຄືວ່າແລ້ວ ຊ່ວງນີ້ກ່ຽວເຂົ້າແລ້ວກໍຂຽດນ້ອຍເນາະ ຂຽດຫຍັງ? ໂດຍ. ຕະໝູບໍ່? ຂຽດຈະໝູ. ໂດຍ ແມ່ນແລ້ວ. ໃຜແດ່ໄປນຳ? ກົບແດ່. ໄປກັບນ້ອງເທື່ອ ໄປກັບແມ່. ໂດຍ. ໄປຕະຫຼອດແມ່ນບໍ່? ໂດຍ. ບາງເທື່ອກໍຢູ່ ບາງເທື່ອກໍໄປ. ບາງເທື່ອກໍຢູ່ ບາງເທື່ອກໍໄປ. ໂດຍ. ຖືກມື້ທີ່ວ່າທົ່ວເນາະ ບໍ່ມີກໍຕ້ອງໄປເນາະ ເມື່ອຍກໍຕ້ອງໄປເນາະ ແມ່ນບໍ່? ໂດຍ. ຊັ້ນແຫຼະພີ່ນ້ອງເອີຍເນາະ. ທາງນ້ອງໆເພິ່ນ ເຮົາບໍ່ມີໄຮ່ນາຕາກ້າ ມັນເປັນແນວນັ້ນເນາະ. ເຕັ້ນໄດ້ລະ ເຕັ້ນໃຫ້ທາງວ່າເບິ່ງລະບັດນີ້ເນາະ. ແລ້ວມີຂ່າວດີຫຍັງແດ່ອາຊາ ຊຸເຈົ້າ ທາງພໍ່ບ່າວເພິ່ນແຈ້ງຫຍັງແດ່ ຂ່າວດີໃນເຮືອນ ຊື່ຢອງປືນ. ເຂົາແຈ້ງເນາະ ເຂົາຊື້ແຕ່ນຳເຂົ້າສານກັບເສື້ອຜ້າ. ໂອ້ ເລື່ອງທີ່ເລື່ອງທາງຍັງບໍ່? ໂດຍ. ເອົາໆໆ ຊັ້ນພີ່ນ້ອງເອີຍ ໂຕນີ້ກະຄືວ່າພີ່ນ້ອງເນາະ ກະຂໍ ຄືເວົ້ານີ້ແຫຼະເນາະ ຄັນວ່າເປັນໄປໄດ້ກະມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໃນເລື່ອງທີ່ເລື່ອງທາງກະດີເນາະ. ເອົາ ດິນນີ້ບໍ່ແມ່ນດິນທາງນ້ອງບໍ່ຊະ? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ອາໄສປຸກດິນເພິ່ນຢູ່ຊື່ໆບໍ່? ໂດຍ. ຫາບນ້ຳຫາບໃນກໍໄປຫາບຢູ່ໜອງ. ໂດຍ. ນ້ຳກິນນ້ຳຢາກນີ້ຊະ? ນ້ຳສ້າງ. ເອົານ້ຳສ້າງ. ໂດຍ. ອໍ ນ້ຳສ້າງນ້ຳເນາະ. ໂດຍ. ອໍ ມີແຕ່ອັນນີ້ນະ ບ່າວສາລີ ມີແຕ່ແບບວ່າເອົານ້ຳສ້າງນະ. ຄັນຊິເຈາະກໍບໍ່ໄດ້ ມັນເປັນອັນນັ້ນເນາະ ແມ່ນບໍ່? ໂດຍ. ມັນເປັນດິນຂອງເຂົາເຈົ້າເນາະ. ມັນເປັນດິນຂອງເຂົາເຈົ້າ. ໂດຍ. ນັ່ງງາມໆ ໂອເຄ ຄືບາດນີ້ເນາະ. ເອີ້ນຫຍັງກໍ ຕຸກູອໍບໍ່? ບ່າວກໍເວົ້າເປັນຄືກັນ ໄດ້ ຕະກູ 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 ອໍ ແມ່ນ ຕູ້ ນັ່ງງາມໆເນາະ. ໂດຍ ອັນນີ້ເນາະ ພີ່ນ້ອງເອີຍ ດີແລ້ວເນາະ. ບໍ່ ຊ່ວງຍາມດຳນາພາກັນໄປດຳຮັບຈ້າງຢູ່ບໍ່? ໂດຍ. ໄປຕະຫຼອດນະນີ້ເນາະ. ໄປຕະຫຼອດ. ຕ້ອງໃຊ້ຄຳວ່າຮັບຈ້າງຮັບບາຍເນາະ. ແມ່ນ. ອາຊີບຫຼັກໆນີ້ກໍແມ່ນຫາຮັບຈ້າງຮັບບາຍໄປແບບນີ້ເນາະ. ໂດຍ. ເນາະ ອັນຂໍອະນຸຍາດຖາມນີ້ເນາະ ທາງນ້ອງເຄີຍຮ່ຳເຄີຍຮຽນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຂົ້າໂຮງຮຽນບໍ່? ໂດຍ. ຢາກຄິດຢູ່ວ່າຊິຢາກຮຽນຢູ່ບໍ່? ບໍ່ ໂຕແລ້ວບໍ່ຢາກຮຽນ. ບໍ່ຢາກຮຽນ. ຄຳວ່າຮຽນນີ້ຢາກເສຍສະຫຼະໃຫ້ນ້ອງຮຽນຊີ້ບໍ່? ໂດຍ. ນີ້ໆໆ ກະປອກກະແປັກນີ້ເນາະ. ເນາະ. ເວົ້າກະປອກກະແປັກໂລດແຫຼະ ພີ່ນ້ອງເອີຍເນາະ. ພໍຮຽນຢູ່ທາງນີ້ເນາະ. ພໍຮຽນຢູ່ ນ້ອງນາງກັບນ້ອງປຸຍນີ້ ຄືຕົວນີ້ມັນ ຄືເວົ້ານີ້ແຫຼະ ເພິ່ນກໍເວົ້າຢູ່ວ່າ ການຮຽນນີ້ມັນບໍ່ມີວັນສິ້ນສຸດເນາະ. ໂດຍ. ແຕ່ວ່າກໍເຮົາຕ້ອງເລີ່ມເຂົ້າຫ້ອງ ປ.1 ໃໝ່ເດ້ນີ້ເນາະ ແມ່ນບໍ່? ໂດຍ. ແຕ່ຫ້ອງ ປ.1 ຊ່ຳນີ້ ພີ່ນ້ອງເອີຍ ປ.2 ປ.3 ແລ້ວຈັກ ຈ້າລະຈ້າ. ຈັກປີກໍ ຜູ້ນີ້ ຜູ້ນ້ອຍນີ້ 7 ປີ. 7 ປີ 7 ປີເນາະ. ອໍ 7 ປີ ເປັນຄອບຄົວເນາະ ທີ່ມີລູກຫຼາຍ ແລ້ວກໍເລື່ອງເຂົ້ານ້ຳຊ້ຳປາບໍ່ພໍກິນນະແມ່ນບໍ່? ໂດຍ. ອົດຢູ່ແມ່ນບໍ່ແຕ່ເກົ່າ? ໂດຍ. ອົດກິນໜໍ່ໄມ້ແທນ. ໂດຍ. ອາບັງແທນ. ກິນອາບັງແທນ. ອາບັງແທນ. ຈາບັງແທນ. ຈາບັງ ຈາບັງເນາະ. ຈາບັງແທນ. ກິນຈາບັງກັບຈາເຜືອກບໍ່? ກິນເຜືອກກິນມັນບໍ່? ເອີ ເນາະ ໄປແລ້ວເນາະ. ເອີ. ຊິກຸ້ງຊິຫຸງ ມີເປັດມີໄກ່ຢູ່ດອກວ່າ? ມີໄກ່ ເປັດບໍ່ມີ. ລ້ຽງ ລ້ຽງໄວ້ຫຼາຍໆເນາະ ໄວ້ຂາຍເອົາ. ພໍໄດ້ເງິນໄດ້ຄຳເນາະ. ພໍໄດ້ເງິນໄດ້ຄຳ. ບໍ່ໄດ້ຂາຍ. ບໍ່ໄດ້ຂາຍບໍ່? ໂດຍ. ມີພໍ່ຄ້າເຂົາມາຊື້ຢູ່ບໍ່? ບໍ່. ບໍ່ຄ່ອຍມີເນາະ. ຢູ່ບ້ານບ່າວເຂົາເຈົ້າມາຊື້ໄດ້ໄກ່ເນາະ. ແຕ່ແມ່ເຮົາບໍ່ຢາກຂາຍ. ແນ່ ເນາະ. ກໍແມ່ນ. ແມ່ນ. ດີແລ້ວ ລ້ຽງຫຼາຍໆ ກິນໄຂ່ມັນເນາະ. ແມ່ນ. ຊິກິນບໍ່? ເອີ ກິນນັ້ນແຫຼະເນາະ. ພີ່ນ້ອງເອີຍເນາະ ກໍຖືວ່າດີໃຈນຳເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນຊື້ເຂົ້າຊື້ນ້ຳເນາະ. ໂດຍ. ໃຫ້ກິນກໍໄດ້ 40 50 ໂລນີ້ກໍເພື່ອເຮົາຊິຫາໄດ້ບໍ່ແມ່ນງ່າຍເດ້ເນາະ. ໂດຍ. ເພື່ອຊິໄດ້ເງິນໄດ້ຄຳ. ພໍ່ກັບແມ່ເດ້ ສ່ວນມາກເພິ່ນເຮັດຫຍັງ? ແມ່ຢູ່ ພໍ່ບໍ່ຢູ່. ພໍ່ສ່ວນມາກເພິ່ນເຮັດຫຍັງ? ພໍ່ໄປປັ່ນເຂົ້າ. ປັ່ນບໍ່? ປັ່ນເຂົ້າ. ໂດຍ. ເຫັນບໍ່? ປັ່ນເຂົ້ານີ້ຄືເພິ່ນເອົາຫຍັງໃຫ້ເຮົາ ເອົາເຂົ້າບໍ່ໃຫ້? ໂດຍ. ເອີ ແຕ່ລະປີຕ້ອງໄປ. ໂດຍ. ເອີ ເຫັນບໍ່? ດີແລ້ວ ຈັ່ງໄດ້ເຂົ້າມາກິນເນາະ. ຍັງດີທີ່ວ່າຮູ້ຈັກຫາເນາະ. ແມ່ນ ຈັກເຮັດຈັກຫາ. ສ່ວນລູກນີ້ ສ່ວນແມ່ນີ້ເອົາລູກຢ່າງດຽວເນາະ. ໂດຍ. ເອີ ດີແລ້ວ ລູກໃຫຍ່ມາກະ ອັນນີ້ຫຼານນີ້. ໂດຍ. ອັນນີ້ຫຼານເດ້. ບໍ່ແມ່ນລູກບໍ່? ເອີ ແມ່ນ. ຫຼານລະປະຕະກູຕະແກ້ວ. ແມ່ ຕະກູອາລະ ຕະກູອາດະ ຕະກູອາ ຕະໜ້າຮັກ ຕະໜ້າຮັກ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງບໍ່? ຜູ້ຍິງ. ອໍ ດີແລ້ວ ດີແລ້ວເນາະ. ສິ່ງທີ່ສຳຄັນກະເລື່ອງວຽກການງານເດີເນາະ ທາງນ້ອງໆຕ້ອງຢ່າກຽດຄ້ານເນາະ. ໂດຍ. ວຽກທີ່ເຄີຍເຮັດກໍເຮັດ ໂຕທີ່ວ່າເລື່ອງນ້ຳເລື່ອງໃນ ແລະ ໂຕທີ່ເຮົາເຮັດກ່ອນກໍໄດ້ ເຮົາເຄີຍເຮັດຜ່ານມາກໍເລື່ອງຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າຢູ່ແລ້ວວ່າ. ໂດຍ ຫາກະແລ້ວນີ້. ເອີ ວຽກປະຈຳວັນເຮົາຄືໂຕນີ້ແຫຼະເນາະ. ໜຶ້ງເຂົ້າ ແຕ່ງກິນເນາະ. ໂດຍ. ເຮັດກິນເປັນຢູ່ບໍ່ນ້ອງນາງ? ບໍ່ເປັນ. ຜູ້ນີ້ເປັນ. ເປັນ. ຜູ້ເອື້ອຍເປັນ. ຜູ້ນີ້ເປັນ. ຄືບໍ່ເປັນເຈົ້ານະ? ນັ້ນແຫຼະເນາະ. ຕ້ອງໄດ້ແອບເນາະ ຫຼືວ່າຕ້ອງໄດ້ຮຽນເຮັດ. ຕ້ອງຮຽນເນາະ. ແມ່ນ ຕ້ອງຮຽນເຮັດທີເລັກທີນ້ອຍ ເພື່ອພາຍພາກໜ້າເນາະ ເພື່ອມີຄອບຄົວ ຈະໄດ້ເຮັດແຕ່ງຢູ່ຄົວກິນເປັນ. ບໍ່ ບໍ່ຢາກໄດ້ຄອບຄົວ. ບໍ່ຢາກໄດ້ຄອບຄົວ. ເອີຍ ຢ່າຊິເວົ້າ ໂອ້ຍ ເນາະ. ເອີ ມັນບໍ່ແນ່ບໍ່ນອນເດ້ເນາະ ເພື່ອພາຍພາກໜ້າ. ເຫັນຫຼາຍຄົນຢູ່ພີ່ນ້ອງເອີຍເນາະ. ຕອນນີ້ເຈົ້າເວົ້າໄດ້ເນາະ ແຕ່ຕອນເຈົ້າໃຫຍ່ນີ້ເຈົ້າມີແນ່ນອນເນາະ. ບໍ່ຢາກມີ ຢາກໄປວຽງ. ເອີ ຢາກໄປວຽງ. ໂດຍ. ອ້າວ ໄປວຽງກໍມີຄືກັນ ຄືກັນ. ເອີ ຢາກໄປເຮັດວຽກບໍ່? ເອີ ເຄີຍ ເຮັດວຽກອີກຢາກເພິ່ນແຫຼະລະເບິ່ນ. ຄືຢາກໄປໃສ? ເນາະເພິ່ນ ແບບຢາກໄປຫາເງິນ. ໄປຫາ ຕ້ອງໄປວຽງຢ່າງດຽວບໍ່ ຈັ່ງໄດ້? ໂດຍ. ໝ່ອງອື່ນບໍ່ມີໝ່ອງເຮັດບໍ່ຊະ? ບໍ່. ບໍ່ມີ. ໂດຍ. ອີຫຼ້າກໍຢາກໄປບໍ່? ບໍ່ຢາກໄປ. ຢາກໄປ. ເອີ ຢາກຢູ່ນຳແມ່ນະນີ້ເນາະ. ຄືວ່າຢາກໄປຫາວຽກເຮັດວຽກເຮັດງານນຳເອື້ອຍ? ເພື່ອໄດ້ເງິນໄດ້ຄຳ. ມີນັ້ນບໍ່ ມີໝູ່ ຫຼືວ່າທາງພີ່ນ້ອງໄປຫາເຮັດວຽກຢູ່ວຽງຢູ່ບໍ່? ບໍ່ມີ. ໄປບໍ່ໄດ້ເດ້ ມັນເຮົາ ຕັດສິນໃຈ ແບບບໍ່ມີໝູ່ກໍເລີຍບໍ່ຢາກໄປ ຢ້ານ. ຊ່ວງນີ້ເປັນຕາຢ້ານຢູ່ເດ້ເນາະ. ແມ່ນໆ. ໂອ້ຍ ຄັນວ່າເຮົາບໍ່ເຄີຍ ເຮົາບໍ່ລຶ້ງນີ້ຢ່າເນາະ ຢ່າພາ. ມັນຕ້ອງມີໝູ່ເນາະ ຫຼືວ່າມີຍາດຕິພີ່ນ້ອງຢູ່ພຸ້ນ ຈັ່ງຕິດຕໍ່ກັນໄປຫາ. ຍິ່ງບໍ່ເຄີຍໄປນີ້ແຮ່ງກະຕິກເນາະ. ແຮ່ງກະຕິກ ເຄີຍໄປ. ສູ້ໆແຫຼະເນາະ. ໂດຍ. ສູ້ໆເນາະ ສິ່ງທີ່ບ່າວບອກກໍໄດ້ ສູ້ໆເອົາເນາະ. ໂດຍ. ແນວໃດໄດ້ ແນວໃດມີກໍເຮັດເອົາເນາະ. ສິ່ງທີ່ສຳຄັນກໍທັງເຮັດວຽກຊ່ອຍແມ່ ແລະ ກັບພໍ່ເນາະ. ບໍ່ໄດ້ໄປວຽງ ກໍຢູ່ເຮືອນກັບພໍ່ ແລະ ຊ່ອຍແມ່. ປັດຈຸບັນນີ້ເຮັດຫຍັງ ປັດຈຸບັນຢູ່ບ້ານ? ແບບຫາແນວກິນນະ. ໄປສອນ ເທື່ອບໍ່ໄປ ເທື່ອໄປຫາໜໍ່ໄມ້. ໄປສອນໄປຫຍັງນີ້ເນາະ. ໂດຍ. ໄປຫາໜໍ່ໄມ້ນຳເນາະ. ໂດຍ. ດີແລ້ວ ຕົວນີ້ແຫຼະສຳຄັນ. ຫາກໄປຂາຍໜໍ່ໝອກໜໍ່ໄມ້ນີ້ໄດ້ວັນລະເທົ່າໃດ? ໄປຂາຍ 30 ພັນ. ໂດຍ. ເບິດມື້ໄດ້ 30 ພັນ. ໂດຍ. ອາຍບໍ່ນ້ອງນາງໄປຫາຂາຍນີ້? ຜູ້ນີ້ໄປ ຫຼືວ່າເຈົ້າໄປຂາຍນີ້? ຕອນຂາຍໃດ໋. ໂດຍ. ນ້ອງປຸຍເປັນຄົນຂາຍ ນ້ອງນາງຄືບໍ່ໄປ? ຮຽນໄວ້ຫັ້ນແຫຼະເຮີ້ຍເນາະ. ແມ່ນ. ຮຽນໄວ້ ຮຽນໄວ້ ຊ້ອມໄວ້. ອາຍນະບໍ່ໄດ້ໃດ໋ ອາຍມັນບໍ່ຄືຕ່ອນໃດ໋. ອາຍມັນຈັບບໍ່ໄດ້ ຕ່ອນຈັບໄດ້ຢູ່. ອາຍມັນກິນໄດ້ເນາະ ອາຍມັນກິນບໍ່ໄດ້ເນາະ. ກິນບໍ່ໄດ້. ຕ່ອນກິນໄດ້ຢູ່ ຕ່ອນກິນໄດ້ຢູ່. ອາຍກິນບໍ່ໄດ້ເດີເນາະ. ມີແຕ່ເງິນຄຳກຳແກ້ວນະ ຂຶ້ນຢູ່ກັບເຮົາເນາະ. ເງິນນີ້ ເງິນຄຳກຳແກ້ວນີ້ ມັນຢູ່ນຳຄົນດຸໝັ່ນ. ໂດຍ. ຖ້າວ່າເຮົາດຸໝັ່ນນີ້ ເງິນຄຳກຳແກ້ວກໍຊິມາເອງເນາະ. ແມ່ນແຫຼະ. ຖ້າວ່າເງິນຄຳກຳແກ້ວນີ້ ໃຫ້ເງິນມາຫານີ້ມັນບໍ່ໄດ້ເດ້ ເຮົາຕ້ອງໄດ້ໄປຫາເງິນ. ຕອນນີ້ວ່າຊິລົງຂາຍເຄື່ອງ. ເຄື່ອງຢູ່ໃສ? ຢູ່ຕະຫຼາດກະຊຸມນີ້. ເພິ່ນຮັບຄົນງານ. ໂດຍ. ເຮັດເອົາ ຊອກເອົາເນາະ. ເຄີຍຢູ່ບໍ່? ເຄີຍໄປຂາຍຢູ່ບໍ່? ເຄີຍ. ຊອກວຽກເນາະ ໄປຫາເຮັດວຽກເຮັດງານ. ຕົວນີ້ແຫຼະສຳຄັນເນາະ. ໄກດອກ ກໍບໍ່ໄກປານໃດເນາະ. ບໍ່ໄກ ບໍ່ໄກເນາະ. ໄປນີ້ກໍການແລງກໍກັບມາ. ນ້ອງນາງກໍໄປບໍ່? ເຄີຍໄປຢູ່. ຊຸມເຈົ້າສອງຄົນນີ້ຕ້ອງເຮັດນັ້ນແຫຼະ. ເອົາໄປເອົາມາຊຸມເຈົ້ານີ້ສອງຄົນນີ້ຊິໄດ້ເປັນເສົາຫຼັກຂອງບ້ານເດ້ ໃຫຍ່ເລີຍເດ້ ຊິດູແລພໍ່ແມ່ແລ້ວບັດນີ້. ໂດຍ. ດູແລຄອບຄົວ. ແມ່ນ. ຊິເອົາເມືອຢູ່ນຳກ່ອນບັດນີ້ ເມືອຢູ່ນຳບໍ່? ບ່າວຊິຈັບເມືອເປັນລູກສາວແລ້ວ. ແຮ່ງບໍ່ມີລູກເດ້ພີ່ນ້ອງເອີຍເນາະ. ບໍ່ຈິດຍັງບໍ່ມີລູກຈ້ຳເນາະ. ເມືອບໍ່ ເມືອບໍ່ ມາຢູ່ນຳບ່າວ ເມືອບໍ່? ຂີ້ດື້. ເຢາະ. ຄົນຂີ້ດື້ບໍ່ຊານພີ່ນ້ອງເອີຍ. ນອນອັດອາກໍ ດີແລ້ວ ດີແລ້ວ. ໂດຍ ໂດຍ. ກໍຖືວ່າມາໃຫ້ກຳລັງໃຈເນາະ ໃນການສູ້ຊີວິດພີ່ນ້ອງເອີຍ. ໂດຍ. ການເຮັດວຽກເຮັດງານກໍຄືວ່ານີ້ ຕາມພາສາຄົນບ້ານນອກຄອກນາເຮົານະ. ໂດຍ. ແນວທຳ ຕີນ້ອງເພິ່ນກໍບໍ່ໄດ້. ໂດຍ. ຕ້ອງຢູ່ຕາມສະພາບການໄດ໋ເນາະ. ອ້າຍ ເປັນຫຍັງອັນນີ້ເຮີ? ຕຶດ ຢູ່ຕາມສະພາບການພີ່ນ້ອງເນາະ ມັນບໍ່ຄືໃນເມືອງເຮົາອີກແບບໜຶ່ງອີກເນາະ. ແມ່ນ ເງິນຄຳກໍໄດ້ ມັນກະກ່ຽວກັບສະຖານທີ່ແດ່ເນາະ. ແມ່ນ ຄ້າຍໆໃນເມືອງກໍຫາເງິນກໍຊິສະດວກສະບາຍໄປແບບໜຶ່ງ. ໄປຂາຍຂອງນີ້ເພິ່ນໃຫ້ເທົ່າໃດ? ເດືອນເທົ່າໃດ? ເດືອນ 2 ລ້ານ. ເດືອນລະ 2 ລ້ານ. ເອົາໄດ້ເນາະ. ດຽວນີ້ເພິ່ນມີຄົນຢູ່ບໍ່ດຽວນີ້? ຍັງ. ໄປສະໝັກໄວ້ເດີ ຢ້ານຂາດໂອກາດໄດ໋. ສະໝັກແລ້ວ. ສະໝັກແລ້ວ. ດີແລ້ວ ດີແລ້ວ. ແຕ່ວ່າມື້ໃດເດເພິ່ນຊິໃຫ້ເຮົາໄປເຮັດວຽກບັດນີ້? ເພິ່ນຍັງບໍ່ທັນໄດ້ມາ. ອໍ ເຮັດໄວ້ເດີ ດີແລ້ວ. ຊັ້ນທາງນ້ອງໆຍັງວ່າຮູ້ ດີແລ້ວເນາະ ເນາະ ຈັກຊອກຫາວຽກຫາງານເນາະ. ຊອກຫາວຽກຫາງານ. ຊົມເຊີຍ ຊົມເຊີຍ ພີ່ນ້ອງເອີຍເນາະ. ນີ້ແຫຼະສຳຄັນທີ່ສຸດ ຫາແນວເຮັດແນວທຳຫັ້ນແຫຼະ. ຄັນບໍ່ມີແນວເຮັດ ວ້າຍ ຢາກກິນຫຍັງກໍບໍ່ໄດ້ກິນເນາະ. ໂດຍ. ໄປນຳກັນສອງເອື້ອຍນ້ອງ. ໂດຍ. ເດືອນໜຶ່ງເພິ່ນໃຫ້ຄົນລະ 2 ລ້ານ. ໂດຍ. 4 ລ້ານ. 4 ລ້ານເດ້. ເອົາແຫຼະ. ດີແລ້ວ ດີແລ້ວ. ໃນນາຕະກາເຮົາກໍບໍ່ໄດ້ເຮັດເດ້ ແລ້ວກໍໄດ້ເງິນສ່ວນນີ້ມາຊື້ຢູ່ຊື້ກິນເນາະ. ເຮືອນນີ້ຫຼັງຫຍ້າພີ່ນ້ອງເນາະ. ໂອ້ຍ ແບບນີ້ໄດ໋ນີ້ ທາງບໍ່ຈິດເອງກໍ ຕະກີ້ກໍມີຄືກັນພີ່ນ້ອງເອີຍ. ແບບນີ້ຄິດຮອດແຕ່ຄາວຕະກີ້ຢູ່ ຄິດຮອດແຕ່ຄາວຕະກີ້ຊິດອກພີ່ນ້ອງເອີຍເນາະ. ແຕ່ວ່າຄືເວົ້າແດ່ແຫຼະເນາະ. ຕ່ໄໝແຕ່ກີ້ເຮົາກໍນອນຫຼັງຄາເຮືອນຫຍ້າຊີ້ເດ້ ແມ່ນ ແຕ່ກີ້ກໍ ຫຼາຍຄົນແມ່ນບໍ່ ອັດຢູ່ນີ້? ໂດຍ. ນອນນຳກັນເບິດນີ້ເລີຍບໍ່? ບໍ່. ນອນຄົນລະຫ້ອງ. ນອນເຮືອນຫຼັງນີ້ນຳກັນເບິດເນາະ. ໂດຍ ແຕ່ວ່າແຍກຫ້ອງກັນນອນ. ແຍກຫ້ອງນອນ ບໍ່ໄດ້ວ່ານອນນຳກັນເບິດເນາະ. ເບິດຄົນຢູ່ບໍ່ລະ? ເບິດຢູ່ບໍ່? ເບິດກັນຢູ່ບໍ່? ໂດຍ. ເບິດຢູ່ເນາະ. ເຮືອນໃສ ເຮືອນສອງຫ້ອງເນາະນີ້ເນາະ. ແຍກເປັນສອງຫ້ອງບໍ່? ສາມຫ້ອງ. ແຍກເປັນສາມຫ້ອງ. ສາມຫ້ອງບໍ່ໄດ້ເຮືອນນີ້ເນາະ. ແຍກຈັ່ງໃດເນາະ ຊິບໍ່ ໄປຊີ້ແລ້ວກໍແຍກມາຊີ້ບໍ່? ແຕ່ມັນໄດ້ສອງຫ້ອງ ແຕ່ເຂົາຢາກແຍກສາມຫ້ອງ. ອໍ ກໍລັດເຄິ່ງອີກຫ້ອງໜຶ່ງ. ໂດຍ. ມັນຊິບໍ່ນ້ອຍຕື່ມບໍ່ໄດ້ມັນ? ສຸດຍອດເນາະ. ສຸດຍອດ. ຊິໄດ້ໃຊ້ຢູ່ສົມເຮົາບໍ່ມີຫັ້ນແຫຼະເນາະ. ໂດຍ. ຢູ່ສົມເຮົາບໍ່ມີ. ມາເວຍໄດ້ທາງຕິ ຄ່ຳແລ້ວພີ່ນ້ອງເອີຍເນາະ. ຈັ່ງໃດເຮົາຊິເດີນທາງກັບອີກເດ້ບາດນີ້ເນາະ. ເດີນທາງກັບ ຄ່ຳ. ຄ່ຳມືດເດ້ພີ່ນ້ອງເອີຍ. ແລະມື້ໜ້າມື້ໃນເດີ ບ່າວຊິມາເນາະ. ໂດຍ. ບ່າວຊິມາ ຖ້າຫາກວ່າມີໂອກາດກໍມາຢ້ຽມມາຢາມໃໝ່ອີກເນາະ. ໂດຍ ມາຢ້ຽມມາຢາມຖາມໄຖ່ເບິ່ງ. ເບິ່ງ ມື້ນີ້ກໍບໍ່ມີແນວມາຝາກມາຕ້ອນແລ້ວມື້ນີ້ເນາະ. ເບິ່ງ ມີເງິນໃຫ້ບໍ່ ພໍໄດ້ຊື້ແນວຢູ່ແນວກິນເດີນ້ອງເດີ. ຊ່ວງແລງນີ້ແຫຼະ ຊ່ວງໄອ້ ໂດຍ. ນີ້ຄືເຫັນເຈົ້າໄປຊື້ຢາບໍ່? ໂດຍ. ຊື້ໃຜເປັນຫຍັງ? ຄື ໃຜເປັນຫຍັງຫັ້ນນະ? ອໍ ຜູ້ນ້ອຍນີ້ເພິ່ນເປັນຫຍັງເກາະ? ບໍ່ສະບາຍ. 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 ໂອ້ຍ ເປັນໄຂ້ບໍ່? ໂດຍ. ສະບາຍ ເປັນໄຂ້ເປັນໜາວ. ໂດຍ. ຮັກສາສຸຂະພາບນຳເດີເນາະ. ໂດຍ ໂດຍ. ອາບນ້ຳອາບໃນໄປອາບຢູ່ໜອງ. ໂດຍ. ເຂົ້າຫ້ອງນ້ຳຫ້ອງໃນ ເຂົ້າຫ້ອງນ້ຳລວມ. ບໍ່ໄດ້ເຂົ້າຫ້ອງນ້ຳ. ຫ້ອງນ້ຳລວມແລ້ວຫວານີ້ ຂຽວນີ້. ໂດຍ. ແມ່ນລະຫວາ. ຫ້ອງນ້ຳປ້າຂຽວ. ອັນນີ້ເວົ້າເລື່ອງຫ້ອງນ້ຳ. ຫ້ອງນ້ຳໃດນີ້ນະ ແມ່ນນີ້ ນີ້ຫ້ອງນ້ຳລວມນີ້ ຫ້ອງນ້ຳສີຂຽວພີ່ນ້ອງ. ຫ້ອງນ້ຳປ້າຂຽວເນາະ. ເຂົ້າປ່າ ເຂົ້າປ່າພີ່ນ້ອງເອີຍ. ຄືວ່າແຫຼະ ມັນຊິເຮັດອັນນີ້ນີ້ກໍເຮັດບໍ່ໄດ້ເນາະ ມັນເປັນດິນຂອງເຂົາເຈົ້າ. ແມ່ນ. ຊິເຈາະນ້ຳກໍບໍ່ໄດ້ ເປັນດິນຂອງເຂົາເຈົ້າ. ແຕ່ວ່າເຮົາຢູ່ນີ້ຢູ່ໄດ້ເນາະ ແຕ່ວ່າເຮັດຫຍັງບໍ່ໄດ້ ເຮັດໄຮ່ຫຍັງກໍບໍ່ໄດ້. ໂດຍ. ເພາະວ່າດິນເພິ່ນ. ດິນເພິ່ນ. ໂດຍ. ແຕ່ເຂົາຊິໄລ່ໜີສ່ຳໃດກໍຍັງບໍ່ຮູ້. ຢ້ານຢູ່ບໍ່? ໂດຍ. ຄັນເຂົາເຈົ້າໄລ່ໜີ ເຈົ້າຊິໄປພາກັນໄປຢູ່ໃສ? ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ບໍ່ໄດ້ ດິນເພິ່ນ ເພິ່ນເຮັດແນວໃດກໍໄດ້. ແມ່ນ. ທັງໆທີ່ເພິ່ນມີແຜນການເຮັດແນວນັ້ນແນວນີ້ ເພິ່ນກໍ ເຮົາກໍຈຳເປັນຕ້ອງໄດ້ອອກ. ຕ້ອງໄດ້ມ້າງອອກເນາະ. ຈຳເປັນຕ້ອງໄດ້ອອກ. ອາພອນ ມີແຕ່ ອົ ດທົນສູ້ໆເດີ. ໂດຍ. ໄປຊະ ດຽວຄ່ຳມືດໄດ້ແລ້ວພີ່ນ້ອງເອີຍເນາະ. ເອົາ ອີຫຼ້າ ນ້ອງນາງ ເອົາ ຖືໄວ້ເດີຫຼ້າເດີ ຖືໄວ້ ຖືໄວ້. ໂດຍ ຂອບໃຈເດີ. ຂອບໃຈຫຼາຍໆ. ມີແຜນເນາະ ເຮັດເງິນໄປຊື້ຂະໜົມກິນເດ້ເນາະ. ເອົານະ. ເດີເອີຍ ເອົາໃຫ້ເດີເອີຍ. ເອົາໃຫ້ຄົນນັ້ນ ໂອເຄ. ໄປເນາະ ມີແຕ່ຊິກັບກ່ອນບັດນີ້ເນາະ. ໄປມື້ໃດ ມື້ໃດມາຢ້ຽມມາຢາມໃໝ່. ໂດຍ. ໂອເຄ ເອົາມາ. ສະບາຍດີ. ໂດຍ ສະບາຍດີ. ນ້ອງ. ໄປຊະພີ່ນ້ອງເນາະ ມີແຕ່ວ່າທາງວາສະລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ໂຕ ຄ່ອຍຄ່ຳຍາມແລງພີ່ນ້ອງເນາະ ມືດເຕັມຕາແລ້ວເນາະ. ມີແຕ່ວ່າຊິເດີນທາງກັບບັດນີ້ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ. ພໍດີທາງເມຍວາສະລີກໍໂທມາວ່າເຈັບທ້ອງວ່າຊັ້ນພີ່ນ້ອງເອີຍເນາະ. ເປັນຈັ່ງໃດເດເນາະ ວ່າຊິທ້ອງປັ້ນອີກເດ້ບໍ່ຈັກພີ່ນ້ອງເອີຍເນາະ. ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນເນາະ. ລ່ຳລາພາຈາກໄປກ່ອນແລ້ວເນາະ. ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີພີ່ນ້ອງເອີຍເນາະ ສະບາຍດີ.